ບາຍດີ, ຂ້າພະເຈົ້າ ທ່ານໝໍ ສົມໄຊ ພິລາໄມ ຮອງຜູ້ອຳນວຍການໂຮງໝໍເດັກ ມີໜ້າທີ່ຮັບຜິດຊອບວິຊາການຂອງໂຮງໝໍ ແລະ ໂດຍສະເພາະໄດ້ລົງເລິກຮັບຜິດຊອບເລື່ອງພະຍາດໄຂ້ຍຸງລາຍ. ມື້ນີ້ຂ້າພະເຈົ້າຮູ້ສຶກດີໃຈ ແລະ ເປັນກຽດເປັນຢ່າງສູງ ທີ່ໄດ້ມີໂອກາດມາປະກອບຄຳຄິດຄຳເຫັນກ່ຽວກັບວຽກງານໄຂ້ຍຸງລາຍຢູ່ບ້ານເຮົາ. ສຳລັບໄຂ້ຍຸງລາຍແລ້ວ ຄືບັນດາທ່ານຮູ້ ພະຍາດໄຂ້ຍຸງລາຍເປັນພະຍາດທີ່ເຮົາພົບເຫັນເນາະ ຢູ່ບ້ານເຮົາ ເຊິ່ງສາມາດພົບເຫັນໄດ້ຕະຫຼອດປີ, ແຕ່ອາດຈະມີຈຳນວນກໍລະນີເພີ່ມຂຶ້ນໃນລະດູຝົນ. ພະຍາດໄຂ້ຍຸງລາຍນີ້ມີຍຸງລາຍເປັນພາຫະເນາະ, ເຊິ່ງອາການສຳຄັນທີ່ສຸດຂອງໄຂ້ຍຸງລາຍກໍແມ່ນຄົນເຈັບຈະມີອາການໄຂ້ເນາະ, ຄົນເຈັບຈະມີອາການໄຂ້ເປັນຕົ້ນຕໍ ແລະ ຈະເລີ່ມໄຂ້ດ້ວຍອາການໄຂ້ສູງເນາະ, ໄຂ້ສູງ, ມີໜ້າແດງເນາະ, ເຈັບຫົວ, ປວດກະບົ້ງຕາ, ປວດກ້າມຊີ້ນ, ປວດຂໍ້ກະດູກ ຫຼື ບາງຄົນອາດຈະມີອາການປວດຮາກ ຫຼື ອາດຈະມີຮາກຮ່ວມນຳເນາະ, ບາງຄົນກໍຈະມີຜື່ນເກີດຂຶ້ນຕາມຜິວໜັງ ຫຼື ບາງເທື່ອອາດຈະພົບເມັດເລືອດນ້ອຍໆຢູ່ຕາມຜິວໜັງກໍເປັນໄປໄດ້ ແລະ ໃນບາງຄົນອາດຈະມີເລືອດດັງອອກ ຫຼືວ່າເລືອດເຟັ້ນແຂ້ວອອກ. ນີ້ແມ່ນອາການຂອງໄຂ້ຍຸງລາຍ ຊຶ່ງບັນດາທ່ານກໍຈະໄດ້ຮູ້ໄປແລ້ວ. ເຖິງຢ່າງໃດກໍຕາມ, ໄຂ້ຍຸງລາຍຈະແບ່ງອອກເປັນຢູ່ສາມຮູບແບບ ຄື ໜຶ່ງ ໄຂ້ຍຸງລາຍທີ່ບໍ່ມີອາການເຕືອນ, ໄຂ້ຍຸງລາຍທີ່ມີອາການເຕືອນ ແລະ ໄຂ້ຍຸງລາຍຮ້າຍແຮງ. ເຊິ່ງໄຂ້ຍຸງລາຍທີ່ບໍ່ມີອາການເຕືອນ ແລະ ມີອາການເຕືອນນີ້ ຖ້າເຮົາເອົາໃຈໃສ່ ແລະ ບົ່ງມະຕິຄົນເຈັບໄວໆ ຕັ້ງແຕ່ຫົວທີ ຕັ້ງແຕ່ມື້ທີໜຶ່ງ ມື້ທີສອງ ຫຼື ບໍ່ເກີນມື້ທີສາມຂອງໄຂ້. ຖ້າບົ່ງມະຕິໄດ້ວ່ານີ້ເປັນພະຍາດໄຂ້ຍຸງລາຍ ແລະ ໃຫ້ການຄຸ້ມຄອງກໍລະນີການຕິດຕາມປິ່ນປົວຢ່າງໃກ້ຊິດ ກໍຈະສາມາດປ້ອງກັນບໍ່ໃຫ້ຄົນເຈັບເຫຼົ່ານີ້ກ້າວໄປສູ່ການເປັນໄຂ້ຍຸງລາຍຮ້າຍແຮງໄດ້. ເພາະຖ້າເປັນໄຂ້ຍຸງລາຍຮ້າຍແຮງແລ້ວ ຈະມີຄວາມສ່ຽງ, ຈະມີຄວາມອັນຕະລາຍສູງ, ເພາະໄຂ້ຍຸງລາຍຮ້າຍແຮງຈະພາໃຫ້ມີການຊຶມຮົ່ວຂອງນ້ຳປລາສມາອອກຈາກເສັ້ນເລືອດຫຼາຍ, ຊຶ່ງຈະນຳພາໄປໃຫ້ຄົນເຈັບມີອາການຊັອກເກີດຂຶ້ນໄດ້. ຖ້າຄົນເຈັບທີ່ຊັອກທີ່ແກ່ຍາວ ແລ້ວບໍ່ໄດ້ຮັບການແກ້ໄຂທັນເວລາ ກໍຈະມີເລືອດອອກຕາມມາ, ເຊິ່ງທັງໝົດນັ້ນກໍຈະກ້າວໄປເຖິງການຊຸດໂຊມຂອງອະໄວຍະວະພາຍໃນ. ສະນັ້ນ ຖ້າຫາກວ່າເຮົາສາມາດບົ່ງມະຕິ ຫຼື ຮູ້ອາການໄຂ້ຍຸງລາຍຕັ້ງແຕ່ຫົວທີໃນໜຶ່ງເຖິງສອງ ຫຼື ສາມມື້ທຳອິດນີ້ ຈະເປັນການດີຫຼາຍເນາະ. ສະນັ້ນ ໂດຍສະເພາະໃນໄລຍະທີ່ລະດູຝົນ ຫຼື ໄລຍະໃດກໍຕາມ ທີ່ທ່ານ ຫຼື ໃນຜູ້ໃກ້ຊິດເນາະ ຖ້າມີອາການໄຂ້ເນາະ ມີອາການໄຂ້ເນາະ ມີອາການຄືດັ່ງທີ່ຂ້າພະເຈົ້າເວົ້າມາຜ່ານມານັ້ນ ໃນໜຶ່ງເຖິງສອງມື້ທຳອິດ ຄວນໄປພົບແພດທີ່ຢູ່ໃກ້ໃຫ້ໄວທີ່ສຸດເນາະ ເພື່ອໄດ້ຮັບການຊັກຖາມປະຫວັດ, ການກວດກາຮ່າງກາຍເນາະ ແລະ ກະອາດຈະມີການກວດເລືອດເນາະ ເພື່ອບົ່ງມະຕິໄຂ້ຍຸງລາຍໃຫ້ໄດ້ຕັ້ງແຕ່ຫົວທີ. ຄືຂ້າພະເຈົ້າເວົ້າແລ້ວວ່າ ຖ້າເຮົາສາມາດບົ່ງມະຕິໄຂ້ຍຸງລາຍໄດ້ໄວເທົ່າໃດ ໃນໄລຍະເລີ່ມຕົ້ນ ຈະເປັນການປິ່ນປົວທີ່ຈະເຮັດໃຫ້ການປິ່ນປົວນັ້ນມີຜົນດີ ແລະ ມີປະສິດທິພາບສູງສຸດ ແລະ ກໍປ້ອງກັນບໍ່ໃຫ້ມີຄົນເຈັບຊັອກ ແລະ ມີອາການສົນ, ມີເລືອດອອກ ແລະ ອັນຕະລາຍແກ່ຄົນເຈັບໄດ້. ແຕ່ເຖິງໃດກໍຕາມ, ທຸກມື້ນີ້ໄຂ້ຍຸງລາຍ ຖ້າທຽບໃສ່ຜ່ານມາ, ເຮົາຈະພົບເຫັນວ່າ ຜ່ານມານັ້ນສ່ວນໃຫຍ່ໄຂ້ຍຸງລາຍຈະເປັນນຳເດັກທີ່ມີອາຍຸຕ່ຳກວ່າ 15 ປີ, ແຕ່ປັດຈຸບັນນີ້ໄຂ້ຍຸງລາຍສາມາດເກີດຂຶ້ນໄດ້ກັບທຸກໄວອາຍຸ, ບໍ່ວ່າແຕ່ເດັກອ່ອນ, ເດັກນ້ອຍ, ໄວໜຸ່ມ ຫຼື ຜູ້ສູງອາຍຸເນາະ ກໍສາມາດເປັນໄຂ້ຍຸງລາຍໄດ້. ດັ່ງນັ້ນ ເພື່ອຄວາມບໍ່ປະໝາດເນາະ, ຖ້າຫາກວ່າທ່ານມີໄຂ້ສູງ ແລະ ມີອາການເຈັບຫົວປວດຮາກຕ່າງໆ ທີ່ຂ້າພະເຈົ້າເວົ້າມາຜ່ານມານັ້ນ, ທ່ານຄວນຈະຕ້ອງຮີບຮ້ອນເນາະ ໄປພົບແພດໃຫ້ໄວທີ່ສຸດເນາະ. ສຳລັບການປິ່ນປົວໄຂ້ຍຸງລາຍ ຈົນເຖິງປັດຈຸບັນ ການປິ່ນປົວຕົ້ນຕໍລະແມ່ນການປິ່ນປົວແບບປະຄັບປະຄອງເນາະ, ຄົນເຈັບປະຄັບປະຄອງທີ່ສຳຄັນທີ່ສຸດ. ຖ້າຄົນເຈັບມີໄຂ້ສູງເນາະ ອາດຈະໃຫ້ດື່ມນ້ຳເພີ່ມຂຶ້ນ, ໂດຍສະເພາະແມ່ນນ້ຳໝາກໄມ້ ຫຼື ນ້ຳໂອລາລິດເນາະ, ມີການເຊັດໂຕເນາະ, ກິນອາຫານໃຫ້ພຽງພໍເນາະ, ພັກຜ່ອນໃຫ້ພຽງພໍ, ເນາະ, ພັກຜ່ອນໃຫ້ພຽງພໍ. ແລະ ຖ້າຫາກວ່າອາການເຫຼົ່ານີ້ບໍ່ດີຂຶ້ນ ຄືໄດ້ກ່າວມາແລ້ວໃນ 1 ເຖິງ 2 ວັນເນາະ, ຕ້ອງຮີບຮ້ອນໄປພົບແພດທີ່ຢູ່ໃກ້ທີ່ສຸດ, ບໍ່ວ່າແຕ່ຢູ່ສຸກສາລາ, ໂຮງໝໍເມືອງເນາະ, ໃນສູນກາງ ຫຼື ໂຮງໝໍແຂວງ ຫຼື ພາກສ່ວນໃດທີ່ໃຫ້ການບໍລິການສຸຂະພາບທີ່ຢູ່ໃກ້, ໃຫ້ໄປພົບໃຫ້ໄວທີ່ສຸດເນາະ, ເພື່ອຮັບການບົ່ງມະຕິ ແລະ ປິ່ນປົວຕັ້ງແຕ່ຫົວທີເນາະ. ນັ້ນຄືການປິ່ນປົວປະຄັບປະຄອງ. ຖ້າຫາກວ່າເຮົາປະຕິບັດຕາມຫຼັກການເນາະ, ຫຼັກການຂອງອົງການອະນາໄມໂລກ, ທາງທີມງານແພດພະຍາບານທີ່ໄດ້ຜ່ານການອົບຮົມ ແລະ ປະຕິບັດຕາມນັ້ນ, ຜົນການປິ່ນປົວສ່ວນໃຫຍ່ແມ່ນຈະໄດ້ດີເນາະ, ມີປະສິດທິພາບ. ນອກຈາກກໍລະນີທີ່ເປັນໄຂ້ຍຸງລາຍຮ້າຍແຮງ, ອັນນັ້ນຈະຕ້ອງໄດ້ເອົາໃຈໃສ່ພິເສດເນາະ, ຕ້ອງໄດ້ນອນໂຮງໝໍເນາະ. ຖ້າໄຂ້ຍຸງລາຍທີ່ບໍ່ຮ້າຍແຮງ, ເຖິງຈະບໍ່ຮ້າຍແຮງກໍຕາມ, ກໍຕ້ອງໄດ້ຜ່ານການກວດ, ການບົ່ງມະຕິຈາກແພດເນາະ, ແລ້ວກໍຈະຕ້ອງມາກວດທຸກໆມື້, ອາດຈະກວດຮ່າງກາຍ, ກວດເລືອດທຸກໆມື້. ຖ້າຫາກໄຂ້ຍຸງລາຍທີ່ມີອາການເຕືອນ ແລະ ໄຂ້ຍຸງລາຍທີ່ຮ້າຍແຮງ, ສອງກໍລະນີນີ້ອາດຈະຕ້ອງໄດ້ນອນຕິດຕາມປິ່ນປົວຢູ່ໃນໂຮງໝໍເນາະ. ສຳລັບການກຽມພ້ອມຂອງພາກສ່ວນກ່ຽວຂ້ອງ, ບໍ່ວ່າຈະເປັນວຽກງານປ້ອງກັນ ຫຼື ພາກສ່ວນທີ່ໃຫ້ການບໍລິການປິ່ນປົວຄຸ້ມຄອງກໍລະນີ, ໃຫ້ພວກເຮົາໄດ້ມີການກຽມພ້ອມທີ່ດີເນາະ. ໃນເດືອນພຶດສະພາທີ່ຜ່ານມາ, ພວກເຮົາໄດ້ຈັດກອງປະຊຸມ ຫຼື ການອົບຮົມໃຫ້ແກ່ທັງທ່ານໝໍເນາະ, ທ່ານໝໍເດັກ, ທ່ານໝໍຜູ້ໃຫຍ່ ແລະ ກະທັງພະຍາບານ ໃນນະຄອນຫຼວງວຽງຈັນ, ໃນເກົ້າຕົວເມືອງ ແລະ ໃນທົ່ວປະເທດສຳເລັດເນາະ, ຫ້າຄັ້ງທີ່ພວກເຮົາເຮັດໃນເດືອນພຶດສະພາ. ມີຄັ້ງທີໜຶ່ງແມ່ນອົບຮົມໃຫ້ພະຍາບານໃນນະຄອນຫຼວງວຽງຈັນ, ອົບຮົມໃຫ້ແພດຊ່ຽວຊານເດັກ ແລະ ຜູ້ໃຫຍ່ໃນນະຄອນຫຼວງວຽງຈັນ, ແລ້ວກະຄັ້ງທີສາມ ທ່ານໝໍເດັກ ແລະ ທ່ານໝໍຜູ້ໃຫຍ່ຈາກເກົ້າຕົວເມືອງໃນນະຄອນຫຼວງວຽງຈັນ, ແລະ ຄັ້ງທີສີ່ແມ່ນອົບຮົມໃຫ້ນັກສຶກສາແພດຊ່ຽວຊານເດັກເນາະ ທີ່ກຳລັງສຶກສາຢູ່ ແລະ ຄັ້ງສຸດທ້າຍເຊັ່ນດຽວກັນ, ຄັ້ງທີຫ້າ ໃນເດືອນພຶດສະພາທີ່ຜ່ານມາ ແມ່ນຈັດການອົບຮົມໃຫ້ແກ່ທ່ານໝໍເດັກ ແລະ ທ່ານໝໍຜູ້ໃຫຍ່ໃນທົ່ວປະເທດ, ເຊິ່ງໄດ້ມາອົບຮົມຢູ່ສູນຝຶກອົບຮົມແພດເດັກຂອງພວກເຮົາ. ເຈົ້າ, ອັນນັ້ນແມ່ນການກຽມພ້ອມຂອງພວກເຮົາ. ແລະ ແນວໃດກໍຕາມ, ວຽກການປິ່ນປົວພວກເຮົາກໍໄດ້ກຽມພ້ອມຢູ່ໃນລະດັບສູງ, ແລ້ວກໍພ້ອມກັນນັ້ນ ເພື່ອໃຫ້ທຸກໆພາກສ່ວນທີ່ໃຫ້ການບໍລິການແກ່ປະຊາຊົນເນາະ ໃຫ້ໄດ້ມີການປິ່ນປົວຖືກຕ້ອງຕາມຄູ່ມືຂອງອົງການອະນາໄມໂລກໃຫ້ເປັນເອກະພາບ. ສະນັ້ນ ຄາດວ່າໃນເດືອນມິຖຸນານີ້ກໍຈະມີການເປີດອົບຮົມໃຫ້ແກ່ພາກສ່ວນໂຮງໝໍເອກະຊົນເນາະ ໄດ້ມີສ່ວນຮ່ວມນຳ ເພື່ອວ່າໃຫ້ການບໍລິການທີ່ເປັນເອກະພາບ ແລະ ມີປະສິດທິພາບສູງສຸດເນາະ. ວຽກງານການປ້ອງກັນ ແລະ ການປິ່ນປົວໄຂ້ຍຸງລາຍໃຫ້ມີປະສິດທິພາບ. ສະນັ້ນ ຂໍ້ມູນຄວາມຮູ້ກ່ຽວກັບໄຂ້ຍຸງລາຍ ເຊິ່ງພວກເຮົາທຸກຄົນອາດຈະຕ້ອງຊ່ວຍກັນເນາະ ໃຫ້ຄວາມຮູ້ໃຫ້ແກ່ຜູ້ປົກຄອງ, ພໍ່ແມ່ປະຊາຊົນເນາະ ທີ່ມາໃຊ້ບໍລິການເນາະ. ວຽກງານສຸຂະສຶກສາກໍຈະຕ້ອງເອົາໃຈໃສ່ເປັນພິເສດເນາະ ໂດຍປາກເປົ່າ ຫຼືວ່າຜ່ານສື່ຕ່າງໆ ຄິດວ່າເຫຼົ່ານີ້ຈະເປັນປະໂຫຍດໃຫ້ແກ່ທຸກໆທ່ານ ເພື່ອໃຫ້ຜູ້ປົກຄອງ ຫຼືວ່າບັນດາທ່ານທີ່ຢູ່ໃນຊຸມຊົນເນາະ ໄດ້ຮູ້ເຖິງອາການເນາະ ໄຂ້ຍຸງລາຍມີອາການແນວໃດແດ່ ແລະ ອາການແນວໃດຄວນຈະຕ້ອງໄປພົບແພດດ່ວນ. ໂດຍສະເພາະແມ່ນ 1 ເຖິງ 2 ຫຼື 3 ມື້ທຳອິດນີ້ ເວລາມີໄຂ້ຕ້ອງໄປພົບແພດໃຫ້ໄວທີ່ສຸດ. ຖ້າຫາກວ່າໃນກໍລະນີທີ່ຢູ່ບ້ານ ບາງອາການທີ່ປະຊາຊົນທົ່ວໄປຈະຕ້ອງຮູ້ວ່າເວລາໃດຕ້ອງມາພົບແພດດ່ວນ. ພື້ນຖານທີ່ອາດຈະແນະນຳ ເຊັ່ນວ່າ ຄົນເຈັບອິດເມື່ອຍແຮງຫຼາຍເນາະ, ອິດເມື່ອຍແຮງ, ຮາກຫຼາຍ, ເຈັບທ້ອງຮຸນແຮງເນາະ, ມີຮາກເປັນເລືອດ ຫຼື ຖ່າຍເປັນເລືອດ ຫຼື ສະຕິປ່ຽນໄປ ເຊັ່ນວ່າ ກະວົນກະວາຍ ຫຼື ງ່ວງຊຶມ ຫຼືວ່າອາການຂອງຊັອກ ເຊັ່ນວ່າ ຕີນເຢັນ ມືເຢັນ ເຫື່ອໄຄຄາອອກ ຈັ່ງຊີ້ນະ. ຕົວພື້ນຖານເນາະ ເຮົາຕ້ອງສັງເກດ ຜູ້ປົກຄອງ ຜູ້ໃກ້ຊິດຈະຕ້ອງໄດ້ສັງເກດວ່າ ອາການເຫຼົ່ານີ້ແມ່ນອາການເຕືອນທີ່ອັນຕະລາຍ, ຊຶ່ງຖ້າຫາກມີອາການເຫຼົ່ານີ້ ໃຫ້ຮີບຮ້ອນພາຄົນເຈັບໄປໂຮງໝໍດ່ວນທີ່ສຸດເນາະ, ບ່ອນທີ່ໃກ້ທີ່ສຸດແມ່ນຕ້ອງໄປດ່ວນເຈົ້າ. ສຳລັບເພື່ອເຮັດໃຫ້ວຽກງານການເຝົ້າລະວັງເນາະ ແລະ ຕິດຕາມໄຂ້ຍຸງລາຍໃຫ້ມີປະສິດທິພາບ, ບໍ່ວ່າແຕ່ກໍລະນີຄຸ້ມຄອງກໍລະນີ ຫຼືວ່າວຽກງານປ້ອງກັນ ເນາະ. ສະນັ້ນຖ້າຫາກວ່າມີກໍລະນີໄຂ້ຍຸງລາຍ ກະບັນດາທ່ານທີ່ຮັບຜິດຊອບຢູ່ແຕ່ລະພາກສ່ວນ ກະຮີບຮ້ອນເນາະ ລາຍງານໃຫ້ພາກສ່ວນທີ່ຮັບຜິດຊອບການເຝົ້າລະວັງເນາະ ທີ່ບັນດາທ່ານຕິດຕໍ່ປະຈຳນັ້ນໃຫ້ຊາບດ່ວນທີ່ສຸດເນາະ ເພື່ອເຮັດໃຫ້ປະສິດທິພາບຂອງວຽກງານການຄຸ້ມຄອງ ແລະ ການໃຫ້ຂໍ້ມູນໃນການສະກັດກັ້ນເນາະ ໃນການສະກັດກັ້ນ ຫຼື ໃນການປ້ອງກັນໄຂ້ຍຸງລາຍ ບໍ່ໃຫ້ແຜ່ໄປພາກສ່ວນອື່ນ. ອັນນີ້ເປັນອັນໜຶ່ງທີ່ພວກເຮົາສາມາດຊ່ວຍກັນໄດ້ທຸກຄົນເນາະ. ຄິດວ່າວຽກງານປ້ອງກັນນີ້ ຂ້າພະເຈົ້າຄິດວ່າເປັນວຽກງານຂອງປະຊາຊົນທຸກຄົນເນາະ. ສະນັ້ນການປະຕິບັດ 5 ປ ທີ່ເປັນຄຳຂວັນ ເຊິ່ງທາງນະຄອນຫຼວງກໍໄດ້ເນັ້ນເນາະ ແລ້ວກໍຄິດວ່າເປັນວຽກງານໜຶ່ງທີ່ມີຄວາມສຳຄັນ ແລະ ຕ້ອງເຮັດຢ່າງຕໍ່ເນື່ອງ ເພື່ອເຮັດໃຫ້ປະລິມານຂອງໜອນນ້ຳຍຸງລາຍເນາະ ຫຼຸດໜ້ອຍຖອຍລົງໃຫ້ໜ້ອຍທີ່ສຸດ ເພື່ອຮັບປະກັນບໍ່ໃຫ້ມີການແຜ່ຂະຫຍາຍຂອງໄຂ້ຍຸງລາຍໃນນະຄອນຫຼວງເນາະ. ສະນັ້ນໂອກາດນີ້ກະອີກເທື່ອໜຶ່ງເນາະ ຂ້າພະເຈົ້າກໍຂໍຂອບໃຈຢ່າງສູງທີ່ໄດ້ໃຫ້ມີໂອກາດມາໃຫ້ຄຳຄິດຄຳເຫັນໃນວຽກງານປ້ອງກັນໄຂ້ຍຸງລາຍ ແລ້ວກະທ້າຍສຸດນີ້ກໍຂໍອວຍພອນໃຫ້ບັນດາທ່ານທຸກໆທ່ານເນາະ ທຸກໆທ່ານ ແລ້ວກະທຸກຄົນ ບໍ່ວ່າແຕ່ພາກສ່ວນໃດກໍຕາມເນາະ ບໍ່ວ່າທາງບ້ານ ຫຼືວ່າທຸກເຂດທຸກທ້ອງຖິ່ນເນາະ ຂໍໃຫ້ທຸກທ່ານມີສຸຂະພາບແຂງແຮງເນາະ ແລ້ວກະມີຄວາມສຸກເນາະ ແລ້ວກະພ້ອມກັນເນາະ ປະຕິບັດອະນາໄມສາມສະອາດ ແລະ ປະຕິບັດວຽກງານ 5 ປ ໃຫ້ປາກົດຜົນເປັນຈິງ. ເຈົ້າ ຂໍຂອບໃຈ.